ສະບາຍດີ FC ມື້ນີ້ເຮົາມີຂ່າວດີຈາກວາລະສານ Indie Traveler ໄດ້ຈັດອັນດັບ 26 Amazing Cheap Places You Should Travel to in 2026 ໂດຍລາວຄວ້າອັນດັບຈຸດໝາຍປາຍທາງທີ່ຖືກທີ່ສຸດ. ນັກທ່ອງທ່ຽວຫຼາຍຄົນໃຫ້ຄວາມສົນໃຈບ່ອນທ່ອງທ່ຽວທີ່ມີຄວາມງາມ ແລະ ລາຄາຖືກ ແລະ ສົມເຫດສົມຜົນ. ສຳລັບຜູ້ທີ່ກຳລັງຊອກຫາຈຸດໝາຍປາຍທາງທີ່ບໍ່ຕ້ອງເສຍເງິນຫຼາຍ, ວາລະສານທ່ອງທ່ຽວສາກົນຊື່ດັງ Indie Traveler ໄດ້ຈັດລາວເຂົ້າໃນບັນຊີລາຍຊື່ Top Cheap Places to Travel ຫຼື ຈຸດໝາຍປາຍທາງທີ່ຖືກທີ່ສຸດໃນການທ່ອງທ່ຽວສຳລັບປີ 2026. ຕາມການສຶກສາຂອງວາລະສານດັ່ງກ່າວ, ລາວຖືກຈັດໃຫ້ເປັນປະເທດທີ່ມີຄ່າໃຊ້ຈ່າຍໃນການທ່ອງທ່ຽວປະມານ 17 ຫາ 25 ໂດລາຕໍ່ມື້ສຳລັບນັກທ່ອງທ່ຽວແບບປະຢັດ ແລະ 35 ຫາ 45 ໂດລາຕໍ່ມື້ສຳລັບນັກທ່ອງທ່ຽວລະດັບກາງ. ລາຄານີ້ສາມາດຄອບຄຸມທັງທີ່ພັກ, ອາຫານການກິນ ແລະ ການເດີນທາງພາຍໃນປະເທດ, ຖືວ່າຖືກສຸດໃນພາກພື້ນອາຊີຕາເວັນອອກສຽງໃຕ້. ວາລະສານ Indie Traveler ເປັນແພລດຟອມທ່ອງທ່ຽວອອນລາຍທີ່ມີຊື່ສຽງລະດັບສາກົນ ທີ່ສ້າງຕັ້ງຂຶ້ນເພື່ອຊ່ວຍເຫຼືອນັກທ່ອງທ່ຽວແບບປະຢັດຄ່າໃຊ້ຈ່າຍ ແລະ ຜູ້ທີ່ມັກການເດີນທາງແບບອິດສະຫຼະ. ດ້ວຍປະສົບການຫຼາຍກວ່າທົດສະວັດໃນການສຳຫຼວດໂລກ, ວາລະສານແຫ່ງນີ້ສະໜອງຄູ່ມືການທ່ອງທ່ຽວທີ່ລະອຽດລວມ, ງົບປະມານ ແລະ ບົດຄວາມທ່ອງທ່ຽວທີ່ນຳສະເໜີປະສົບການແທ້ຈິງຈາກການເດີນທາງໃນພື້ນທີ່. ເປັນຫຍັງລາວຈຶ່ງໂດດເດັ່ນ? ສິ່ງທີ່ເຮັດໃຫ້ລາວພິເສດໃນບັນຊີລາຍຊື່ນີ້ບໍ່ແມ່ນພຽງແຕ່ລາຄາທີ່ຖືກເທົ່ານັ້ນ. ລາວຖືກຈັດເປັນຈຸດໝາຍປາຍທາງດ້ານວັດທະນະທຳ ແລະ ການຜະຈົນໄພທີ່ຍອດຢ້ຽມ, ດ້ວຍປະສົບການທີ່ບໍ່ມີໃຜສາມາດທຽບໄດ້ ເຊັ່ນ ການນອນເທິງເຮືອນຕົ້ນໄມ້ ແລະ ການລື່ນທາງອາກາດຜ່ານປ່າໄມ້ທີ່ Gibbon Experience, ການຊົມນ້ຳຕົກທີ່ສວຍງາມໃນພູພຽງໂບລາເວັນ ແລະ ຫຼວງພະບາງ ເມືອງມໍລະດົກໂລກຂອງຢູເນສໂກ. ນອກຈາກນັ້ນ, ທີ່ພັກພາຍນອກຫຼວງພະບາງສ່ວນຫຼາຍແມ່ນຖືກຫຼາຍ, ສາມາດຫາຫ້ອງສ່ວນຕົວໄດ້ຕ່ຳກວ່າ 10 ໂດລາຕໍ່ຄືນ, ໃນຂະນະທີ່ອາຫານທ້ອງຖິ່ນແຊບໆແມ່ນຖືກຫຼາຍ. ຂ່າວດີສຳລັບຄົນລາວ, ການຈັດອັນດັບຈາກວາລະສານສາກົນທີ່ມີຊື່ສຽງນີ້ ເປັນການຢືນຢັນເຖິງຄວາມພະຍາຍາມຂອງພາກສ່ວນທ່ອງທ່ຽວລາວ ທີ່ຮັກສາຄວາມງາມທຳມະຊາດ, ວັດທະນະທຳດັ້ງເດີມ ແລະ ສະໜອງບໍລິການທີ່ມີຄຸນນະພາບໃນລາຄາທີ່ເໝາະສົມ. ນີ້ບໍ່ພຽງແຕ່ຈະດຶງດູດນັກທ່ອງທ່ຽວຈາກທົ່ວໂລກ, ຍັງຊ່ວຍສົ່ງເສີມເສດຖະກິດທ້ອງຖິ່ນ ແລະ ເປີດໂອກາດໃຫ້ຊາວໂລກໄດ້ຮູ້ຈັກປະເທດລາວ ແລະ ປະຊາຊົນລາວຫຼາຍຂຶ້ນ.